ເສັງ. ະບາຍດີຊາວເມືອງສິງເດີ. ຕອນນີ້ເຮົາ ຢ່າງທີ່ເຫັນໄປເນາະ ເຮົາໄດ້ຖ່າຍວິດີໂອເທດສະບານເມືອງສິງໃຫ້ທຸກຄົນໄດ້ເຫັນກັນ ແລ້ວກໍເຮົາຕອນນີ້ກັບມາເສັ້ນທາງຊິໄປບ້ານຂອງສາວຄູ ຄືເຮົາມາເຮັດຫຍັງສາວຄູ? ເຮົາຊິແວ່ກິນເຂົ້າຕາມທາງເນາະ. ແມ່ນ. ເນື່ອງຈາກວ່າຢູ່ເຮົາ ຕອນແລກວ່າເຮົາຊິນັ່ງກິນຢູ່ຮ້ານຫັ້ນແຫຼະ ແຕ່ວ່າ ໂອ້ ບໍ່ໄດ້ບັນຍາກາດເວີຍ. ເຮົາຢາກເຫັນບັນຍາກາດແບບເມືອງສິງນະ ຄືຕ້ອງບອກວ່າຊ່ວງນີ້ເປັນຊ່ວງທີ່ແບບວ່າຊາວບ້ານເຂົາຈູດອັນອ້ອຍເນາະ ແມ່ນບໍ່? ແລ້ວກໍຄ່ອນຂ້າງແບບວ່ານີ້ເຫັນບໍ່? ທ້ອງຟ້າມືດຄຶ້ມເລີຍ. ເມືອງສິງເດີ ເມືອງສິງ. ນີ້ຄືທົ່ງພຽງເມືອງສິງເນາະ ເປັນອີກໜຶ່ງທົ່ງພຽງທີ່ໃຫຍ່ທີ່ສຸດໃນພາກເໜືອ ທົ່ງພຽງເມືອງສິງ. ນີ້ ແລ້ວກໍບ້ານສາວຄູຢູ່ທາງພີ້ ຢູ່ພີ້ ຢູ່ຕີນດອຍນີ້ເນາະ. ດຽວຊິຂຶ້ນໄປ ຫຼັງຈາກກິນເຂົ້າອີ່ມແລ້ວຈຶ່ງຂຶ້ນໄປ. ນີ້ ມາຮອດຈຸດນີ້ອົດຄິດເຖິງບັນຍາກາດປີກາຍປີກ່ອນບໍ່ໄດ້ເລີຍ. ສະໄໝນັ້ນ ເຮົາມາຖ່າຍຄລິບໃໝ່ໆ ເຫັນສາວຄູຫຼົກຖົ່ວດິນ. ແມ່ນ ຕອນນັ້ນມາປູກອັນສາລີກັບຖົ່ວດິນຢູ່ນີ້ເດ້ ຢູ່ນີ້ແມ່ນບໍ່? ແຕ່ວ່າດຽວນີ້ປູກອ້ອຍ. ນີ້ເຮົາໄປຊື້ເຄື່ອງກິນນະ ເຮົາໄປຊື້ເຄື່ອງກິນມາແຕ່ງກິນ. ມື້ນີ້ຈະມີກ້ອຍຫອຍ ແລ້ວກໍຊີ້ນໝູ ໄປຊື້ມາ. ເປັນຈັ່ງໃດຄວາມຮູ້ສຶກ ຫຼັງຈາກທີ່ບໍ່ໄດ້ເຫັນກັນນານເລີຍແຫຼະ ຈັກ 2 ເດືອນ 3 ເດືອນແລ້ວເນາະ? 3 ເດືອນ. ໂອເຄ ຖ່າຍເດືອນໜຶ່ງແລ້ວກໍບໍ່ໄດ້ເຫັນກັນເລີຍ. ຄືເຮົາມາຍ້ອນຍຸກ ບໍ່ແມ່ນຍ້ອນຍຸກ ຍ້ອນຄວາມຊົງຈຳ. ເຫັນສາວຄູມາກິນຢູ່ພີ້ຕະຫຼອດ ມັນຈະເຫັນແບບວ່າໄດ້ເຫັນບັນຍາກາດເມືອງສິງນະ ເທດສະບານເມືອງສິງ ແຕ່ວ່າຢ່າງທີ່ບອກໄປ ມັນມີໝອກ ມີຫຍັງຫຼາຍ ມີຄວັນຫຼາຍໂພດ ລະບໍ່ເຫັນເນາະ. ນີ້ຄືບັນຍາກາດບ້ານຂອງສາວຄູເດີ ເຮົາເບິ່ງໄປອີກຈັກຝັ່ງໜຶ່ງເນາະ ແລ້ວຈຸດທີ່ສາວຄູເຂົາຊິມາເຮັດເຮືອນກໍຢູ່ນີ້ແຫຼະນີ້ ພີ້ເນາະ ພີ້ ພີ້ ພີ້. ນີ້ກຳລັງເຫັນອັນນ້ອງຊາຍເຂົາກຳລັງແທກດິນຢູ່ ຫາກໍດຸດໄປມື້ນີ້ແມ່ນບໍ່? ອັນເດີ ເປັນສວນອ້ອຍແລ້ວກໍດຸດຖິ້ມຫັ້ນນະ. ຄືບ້ານສາວຄູຈະຢູ່ຕີນດອຍເດີ ທາງເທິງກໍຈະເປັນ ອັນນີ້ບໍ່ແມ່ນປ່າ ມັນຈະເປັນສວນຢາງພາລາໝົດນະ. ຢູ່ພີ້ຫາປາບໍ່ມີເລີຍ ຍາກ ຍາກພີ່ນ້ອງເອີຍ. ນີ້ ຕາເວັນກຳລັງຊິຕົກດິນແລ້ວ ສວຍງາມ. ແຕ່ວ່າມັນຢູ່ແບບວ່າຕີນເຂົາຕີນດອຍ ມັນຄ່ອນຂ້າງແບບວ່າໄດ້ຟີລເນາະ ເປັນເກິ່ງເມືອງເກິ່ງບ້ານນອກນະເນາະ. ແຕ່ວ່າຫ່າງຈາກບ້ານກໍ ຫ່າງຈາກເມືອງບໍ່ໄກ ແລ້ວກໍຢ່າງທີ່ຂ້ອຍບອກໄປຫຼາຍໆເທື່ອເນາະ ເມືອງສິງຄ່ອນຂ້າງແບບວ່າພັດທະນາໄວ ເສດຖະກິດຢູ່ເມືອງສິງຄ່ອນຂ້າງດີຫັ້ນນະ ກໍເລີຍວ່າ ໂອ້ ໄປໄວໄປໄກ ພັດທະນາໄວພໍສົມຄວນ. ແຖວນີ້ຊິກາຍເປັນບ້ານໝົດເນາະ ແລ້ວກໍລາຄາດິນກໍຄ່ອນຂ້າງແພງເລີຍພີ່ນ້ອງເດີ. ມີນ້ຳ ນີ້ ສວຍງາມ. ຄືເຮົາໄປເມືອງກັບມາທຸກຄົນ ແລ້ວກໍເຮົາຊິແວ່ກິນເຂົ້າກັນເດີ ເພາະວ່າບໍ່ທັນໄດ້ກິນເຂົ້າເທື່ອ. ທີ່ຈິງເຮົາວ່າຊິກິນຢູ່ໃນເມືອງຫັ້ນແຫຼະ ວ່າຊິນັ່ງກິນຫັ້ນ ແຕ່ວ່າ ໂອ້ຍ ເນາະ ເຮົາມັກແບບວ່າຢາກໄດ້ບັນຍາກາດຊິວແບບນີ້ນະ ເຫັນບໍ່? ຍ້ອນຄວາມຊົງຈຳເດີ ຕອນຮູ້ຈັກກັນໃໝ່ໆ ສາວຄູມາຢາມບ້ານກໍພາກິນເຂົ້າແຄມທາງແບບນີ້ແຫຼະ ແຄມທາງຕະຫຼອດ. ນີ້ ໂອ້ໂຫ ໃຫ້ດູເຊໂນ ຣີວິວດູ ຣີວິວມີຫຍັງແດ່? ແປວ່າບັນຍາກາດໂຄດໄດ້ພີ່ນ້ອງເອີຍເນາະ. ນີ້ ເສຍດາຍແບບວ່າມີຄວັນຫຼາຍໂພດ. ຣີວິວດູ ຣີວິວດູ. ມີປີ້ງເອັນ ມີປີ້ງເອັນ ອັນນີ້ຈະເປັນຊີ້ນ ຊີ້ນໝູ ຊີ້ນເປັດ ຊີ້ນໄກ່ປົນກັນ ແລ້ວກໍມີອັນເຂົ້າຊອຍ ເຂົ້າຊອຍຂົ້ວ ເຂົ້າຊອຍຂົ້ວ ແລ້ວກໍມີແຈ່ວເພຍ ແຈ່ວເພຍຈ້ຳປີ້ງເອັນ ແລ້ວກໍມີຫຍັງແດ່? ມີອົບເຄື່ອງໃນໄກ່ ໄກ່ ພວກຕັບໄຕແມ່ນຫຍັງເນາະ. ແລ້ວກໍຊີ້ນແຫ້ງຂອງฉัນ ຊີ້ນແຫ້ງ ແຈ່ວເພຍ ແຈ່ວເພຍນີ້ ນ້ຳປັ່ນ ນ້ຳປັ່ນ. ລະລາຍໝົດແລ້ວ. ເຮົາໄປຊື້ເຄື່ອງຢູ່ຕະຫຼາດມາເນາະ ເຮົາໄປຊື້ຊີ້ນໝູ ແລ້ວກໍໄປຊື້ຫອຍ ເຮົາຊິເຮັດກ້ອຍຫອຍ ແລ້ວກໍລາບມັນຫຍັງກິນນັ້ນ ເຫັນ ໄປຊື້ຢູ່ໃນເມືອງມາ. ຈາກບ້ານເສົາຄູໄປເມືອງປະມານຈັກກິໂລເກາະ? 6 ກິໂລອະ? 6 ກິໂລ. 6 ກິໂລກໍບໍ່ໄກເນາະ. ບໍ່ໄກ. ບໍ່ໄກ ໄກຍ້ອນອັນມີກ້ອນຫີນຫຼາຍໂພດ. ເສັ້ນທາງບໍ່ດີ. ລອງຣີວິວເຂົ້າຊອຍເມືອງສິງດູ. ນີ້ເຂົ້າຊອຍເມືອງສິງ ບໍ່ເຕີຍ ເຂົ້າຊອຍເມືອງສິງ. ເຂົ້າຊອຍເມືອງສິງ ຄືອັນຕົ້ນກຳເນີດຂອງເຂົ້າຊອຍກໍໜ້າຈະມາຈາກເມືອງສິງຫັ້ນແຫຼະ. ຂອງຄົນລື ຕົ້ນຕຳລັບຂອງຄົນລື. ແມ່ນ ແລ້ວກໍອັນຢູ່ຫຼວງນ້ຳທາ ແຂວງຫຼວງນ້ຳທານະ ມີຊື່ສຽງໂດ່ງດັງກໍຄືເຂົ້າຊອຍເມືອງສິງ. ແລ້ວກໍຢູ່ ອັນ ຖ້າວ່າມາເມືອງສິງແລ້ວກໍຕ້ອງໄດ້ກິນ. ແລ້ວຖ້າໄປທາງອັນຊຽງຮອນ ຫົງສາ ແມ່ນຫຍັງ ທາງອັນໄຊຍະບູລີກໍມີຄືກັນ ແຕ່ວ່າເຂົາກໍເອົາຈາກນີ້ໄປແຫຼະ ເພາະວ່າລືທາງອັນຊຽງຮອນ ຢູ່ຫົງສາ ຢູ່ໄຊຍະບູລີນະ ເຂົາກໍອົບພະຍົບໄປໃນເມືອງສິງຄືກັນ ເມື່ອຫຼາຍຮ້ອຍປີກ່ອນ. ນີ້ ອັນນີ້ຄືເຂົ້າຊອຍຂົ້ວກັບເຂົ້າໜຽວຮ້ອນໆ. ອັນນີ້ຄືໄຂ່ ໄຂ່ໄກ່ຢູ່ໃນທ້ອງຂອງມັນ. ກິນເຂົ້າເດີ. ກິນເຂົ້າໄປພ້ອມ ເບິ່ງບັນຍາກາດບ້ານພ້ອມ ຟັງສຽງນ້ຳໄຫຼ. ໂອ້ ນານໆ ທີ່ຈະໄດ້ເຫັນບັນຍາກາດແບບນີ້ເນາະ. ມີແຜນວ່າຊິໄປຫຼວງພະບາງ ເກີດອະບໍ່ເກີດອະ? ຢາກໄປແຕ່ດົນ. ສາວຄູບໍ່ເຄີຍໄປ ຢາກໄປຫຼວງພະບາງ. ຂະໜາດຢູ່ເມືອງລາວຍັງບໍ່ເຄີຍໄປທ່ຽວທົ່ວເມືອງລາວເທື່ອ. ເອົາ ຊິເອົາເຈົ້າຕົວນີ້ແຫຼະໄປ. ຄືວ່າຊິໄດ້ໄປຫຼິ້ນປີໃໝ່ຢູ່ພຸ້ນເນາະ. ບໍ່ໄດ້ໄປຊ້ຳ. ບໍ່ໄດ້ໄປ ແຕ່ກໍບໍ່ໄປກໍດີແຫຼະ ເພາະວ່າຄົນຫຼາຍ ແລ້ວກໍເຮົາບໍ່ຮູ້ວ່າມັນຊິເກີດ ຢ້ານເນາະ ທຳບຸນທຳງານ ຄັນບໍ່ຈຳເປັນແທ້ໆນີ້ ເຂົາບໍ່ມາຕາມເຮົາກໍ ເຮົາຊິໄປຕາມເຂົາຫັ້ນນະ ຢ້ານ. ແວະກິນເຂົ້າຂ້າງທາງກໍແຊບ ອະລ່ອຍເດີ. ຕອນນີ້ເຮົາກິນເຂົ້າອີ່ມເປັນທີ່ລຽບແລ້ວ ເປັນທີ່ລຽບຮ້ອຍ ແລ້ວກໍເຮົາກຳລັງກິນນ້ຳປັ່ນຢູ່ ແມ່ນບໍ່ ສາວຄູ? ນ້ຳໝາກໄມ້. ນານໆ ທີ່ເຮົາຊິໄດ້ກັບມາເຈີກັນແບບນີ້ເດີ. ຫຼາຍຄົນຖາມວ່າຍາມໃດຊິແຕ່ງ ຍາມໃດຊິແຕ່ງ ຄືອັນນີ້ເປັນເລື່ອງສຳຄັນເລີຍເນາະ ບໍ່ເຄີຍເວົ້າ. ຄືໃນມຸມມອງຂອງຂ້ອຍນະ ເລື່ອງການແບບວ່າການແຕ່ງງານເປັນສິ່ງທີ່ແບບວ່າສິ້ນເປືອງທີ່ສຸດເລີຍໃນເທົ່າທີ່ເຄີຍເຫັນມາເນາະ ເປັນສິ່ງທີ່ສິ້ນເປືອງທີ່ສຸດ. ບໍ່ໝາຍຄວາມວ່າແບບວ່າເຮົາແຕ່ງໄປແລ້ວກໍແຕ່ງຫຼູຫຼາ ແຕ່ງໂຄດແພງ ແຕ່ວ່າສຸດທ້າຍໄປກັນບໍ່ລອດກໍຄືເກົ່າເນາະ. ແມ່ນ. ຄືອັນນີ້ທັງນີ້ທັງນັ້ນຕ້ອງແບບວ່າຟັງທັງແບບຄວາມຄິດເຫັນຂອງຝ່າຍຍິງແດ່ເນາະ ຖ້າບໍ່ແມ່ນແຕ່ແບບວ່າສ່ຽວດ້ວຍໃຈນະ ຄືຖ້າທາງຝ່າຍຍິງກໍເຫັນດີເຫັນພ້ອມແລ້ວນີ້ ສຳລັບຂ້ອຍເນາະ ການແບບວ່າເລື່ອງແຕ່ງງານແບບວ່າຟຸມເຟືອຍຈັ່ງໃດຂ້ອຍບໍ່ເຮັດເນາະ ເຮັດແບບວ່າມັດເຂົ້າມັດແຂນ ເຮັດມີພາຂວັນ ມີຄົນເຂົ້າ ທາງອັນແບບວ່າສອງຝ່າຍເນາະ ສ່ຳນັ້ນກໍພໍແລ້ວເນາະ ຂ້າໄກ່ໂຕໜຶ່ງ ມັດແຂນລຽບຮ້ອຍ. ແຕ່ວ່າທັງນີ້ທັງນັ້ນ ຢ່າງທີ່ບອກໄປເນາະ ຕ້ອງແບບວ່າຟັງຄວາມຄິດເຫັນທາງຝ່າຍຍິງຫັ້ນນະ ຖ້າຝ່າຍຍິງບໍ່ເຫັນດີ ເຮົາກໍບໍ່ອັນນັ້ນເນາະ. ບາງທີຜູ້ຍິງເຂົາກໍຊິຄິດວ່າ ຄັ້ງໜຶ່ງໃນຊີວິດເຂົາກໍຢາກໃສ່ຊຸດເຈົ້າສາວແມ່ນຫຍັງ ອັນນີ້ກໍຄ່ອຍວ່າກັນໄປເນາະ. ແຕ່ວ່າຕາມຂ້ອຍ ຕາມແບບວ່າຄວາມຄິດເຫັນສ່ວນຕົວນະ ຂ້ອຍວ່າບໍ່ຈຳເປັນເນາະ ສະໄໝນີ້ເນາະ ຢູ່ກ່ອນແຕ່ງກໍຫຼາຍຄືກັນ ສະໄໝນີ້ບໍ່ເປັນສັງລະ. ເຮົາຢູ່ກ່ອນແຕ່ງເລີຍ. ເຮົາຢູ່ກ່ອນແຕ່ງຫວາ? ອັນນີ້ບໍ່ໝາຍຄວາມວ່າຢູ່ ອັນນີ້ມາຫຼິ້ນຊື່ໆ. ມາຫຼິ້ນຊື່ໆ. ເປັນຈັ່ງໃດ? ຄິດຈັ່ງໃດ? ຄິດຫຍັງ? ເຮົາຄິດຮອດຕິ. ລອງເວົ້າເບິ່ງ. ຮະ? ວ່າເບິ່ງໂຕປະເດັນເມື່ອກີ້ອ້າຍເວົ້າຢູ່ຫັ້ນນະ. ອັນໃດ? ອັນແຕ່ງຫັ້ນຫວາ? ກໍແນວໃດກໍໄດ້ ແຕ່ວ່າເຮົາຕ້ອງໄດ້ຟັງອັນນ່າ ທາງພໍ່ແມ່ວ່າຢາກໃຫ້ເຮັດແບບໃດຫັ້ນນະ. ເອີເນາະ ແຕ່ວ່າຖ້າເປັນເຮົາແທ້ນະ ຖ້າແມ່ນທາງຝ່າຍຍິງແມ່ນໃຫ້ພໍ່ແມ່ເຂົາຕັດສິນໃຈວ່າເຂົາຊິເຮັດແບບໃດ ອີ່ຫຍັງປະມານນີ້. ໄປ ຮູ້ເລື່ອງ. ຮູ້ເລື່ອງ ຮູ້ເລື່ອງ. ເຮົາຊິກັບບ້ານກັນ. ນີ້ຄືເສັ້ນທາງໄປບ້ານສາວຄູ. ເຮົາກຳລັງກັບບ້ານກັນ. ຕະກີ້ອູ ພາອູເຂົາມານອນພີ້ອະ. ໂອ້ ແມ່ນເອົານາ ເອົານາ ລົງກ່ອນ. ຄືຂັບເຂົ້າໄປໄດ້.